Hello 大家好 ສະບາຍດີໝົດທຸກຄົນເນາະ. 新年快乐 ສະບາຍດີປີໃໝ່. ກໍດົນເຕີບເນາະ ກໍບໍ່ໄດ້ເອົາລົງຄລິບເນາະ ແລ້ວກໍຂໍໂທດຂໍອະໄພນຳ FC ເນາະ ແລ້ວກໍນ້ອງໆທີ່ໄດ້ຕິດຕາມກັບບ້ານນາສະຕູດິໂອເນາະ. ມື້ນີ້ກໍຖືໂອກາດດີກໍຈະມາຮຽນຄຳຂວັນຂອງປະເທດລາວ. ເວລາເຮົາຈະຂຽນບົດ ຫຼືວ່າບົດລາຍງານ ຫຼືວ່າອື່ນໆ ເອກະສານເນາະ ຕ້ອງມີຄຳຂວັນຂອງປະເທດລາວເນາະ. ແລ້ວກໍເປັນແນວໃດນັ້ນ ເຮົາກໍສຶກສາ ແລະ ຕິດຕາມໄປພ້ອມໆກັນເລີຍ. ຄຳວ່າ 老挝国家标语 老挝国家标语 ແປວ່າ ຄຳຂວັນປະເທດລາວ ຫຼືວ່າ ຄຳຂວັນຂອງປະເທດລາວ. 老挝国家标语 ຕໍ່ໄປ 老挝人民民主共和国 老挝人民民主共和国 ແປວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອ່ານວ່າ 老挝人民民主共和国. ບາດນີ້ 和平独立民主统一繁荣 和平独立民主统一繁荣 ແປວ່າ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. 和平独立民主统一繁荣. ບາດນີ້ຄຳສັບເນາະ. ໜຶ່ງ 共和国 共和国 ແປວ່າ ສາທາລະນະລັດ ສາທາລະນະລັດ ອ່ານວ່າ 共和国. ສອງ 老挝人民 老挝人民 ແປວ່າ ປະຊາຊົນລາວ ປະຊາຊົນລາວ ອ່ານວ່າ 老挝人民. ສາມ 民主 民主 ແປວ່າ ປະຊາທິປະໄຕ ປະຊາທິປະໄຕ ອ່ານວ່າ 民主. ສີ່ ບາດນີ້ 和平 和平 ແປວ່າ ສັນຕິພາບ ສັນຕິພາບນີ້ອ່ານວ່າ 和平. ຫ້າ 独立 独立 ເອກະລາດເນາະ ເອກະລາດນີ້ອ່ານວ່າ 独立. ຫົກ 统一 统一 ແປວ່າ ເອກະພາບນະ ເອກະພາບນີ້ອ່ານວ່າ 统一. ເຈັດ 繁荣 繁荣 ແປວ່າ ວັດທະນະຖາວອນ ວັດທະນະຖາວອນ ອ່ານວ່າ 繁荣. ແປດ 标语 标语 ແປວ່າ ຄຳຂວັນເນາະ ຄຳຂວັນນີ້ອ່ານວ່າ 标语. 老挝人民民主共和国 和平独立民主统一繁荣 老挝人民民主共和国 和平独立民主统一繁荣. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ມື້ນີ້ເຮົາກໍຮຽນໝົດພຽງເທົ່ານີ້ເນາະ, ເຈີກັນໃນຄລິບໜ້າ. ສຳລັບມື້ນີ້ 再见.